ວທ ຂອບຂຶ້ນອີກ. ທ້າຍອາທິດທີ່ຜ່ານມາ, ຫ້ອງການອຸດສາຫະກຳ ແລະ ການຄ້າເມືອງໜອງບົກ ແຂວງຄຳມ່ວນ ໄດ້ຈັດພິທີທຳລາຍສິນຄ້າເສຍຄຸນ ກໍຄືໝົດອາຍຸໃນການບໍລິໂພກ ຂຶ້ນຢ່າງເປັນທາງການ, ໂດຍພາຍໃຕ້ການເປັນປະທານຂອງທ່ານ ຄຳມອນ ພົມພິພັກ ຮອງປະທານຄະນະກຳມະການປົກຄອງເມືອງ, ເຂົ້າຮ່ວມເປັນສັກຂີພະຍານ ໂດຍທ່ານ ທອງດຳ ລັດຕະນະໄຊ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ, ພ້ອມນັ້ນຍັງມີບັນດາທ່ານໃນຄະນະຫ້ອງການອ້ອມຂ້າງເມືອງ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມຈຳນວນ 36 ຄົນ, ຍິງເຈັດຄົນ. ໃນໄລຍະທີ່ຜ່ານມາ, ຫ້ອງການອຸດສາຫະກຳ ແລະ ການຄ້າເມືອງກໍໄດ້ລົງຕິດຕາມກວດກາບັນດາຫົວໜ່ວຍທຸລະກິດ ຂາຍຍົກຂາຍຍ່ອຍ, ຮ້ານສັບພະສິນຄ້າ ເພື່ອຊຸກຍູ້ສົ່ງເສີມພັດທະນາຕາໜ່າງການຂາຍສິນຄ້າພາຍໃນ ໃຫ້ມີຄວາມຄ່ອງຕົວຖືກຕ້ອງຕາມກົດໝາຍ ແລະ ລະບຽບການຄຸ້ມຄອງ, ຕິດຕາມການນຳໃຊ້ເຄື່ອງມືອຸປະໂພກ, ຂໍອະໄພທ່ານຜູ້ຊົມ, ເຄື່ອງມືອຸປະກອນວັດແທກທີ່ໃຫ້ບໍລິການທ້ອງຖິ່ນຕົນ ເພື່ອຮັບປະກັນຜູ້ທີ່ວ່າບໍລິໂພກໄດ້ຮັບຄວາມເປັນທຳ ແລະ ຖືກຕ້ອງຕາມລະບຽບກົດໝາຍ. ເຊິ່ງວ່າສິນຄ້າທີ່ມີມາທຳລາຍໃນຄັ້ງນີ້ ກໍແມ່ນເປັນສິນຄ້າທີ່ໄດ້ມາຈາກການລະເມີດລະບຽບການຄ້າ ແລະ ເສຍຄຸນໝົດອາຍຸໃນການບໍລິໂພກ, ເຊິ່ງວ່າເປັນອັນຕະລາຍຕໍ່ສຸຂະພາບ. ແລະ ສຳລັບໃນການທຳລາຍສິນຄ້າໃນຄັ້ງນີ້ ແມ່ນມີຈຳນວນຢູ່ທັງໝົດຢູ່ທີ່ 19 ລາຍການ ກໍຄື ມີກ່ອງຈຳນວນ 21 ແພັກ, ນົມປ່ຽວກ່ອງນ້ອຍ 43 ແພັກ, ນົມແລັກຕາຊອຍ 13 ແພັກ, ເຂົ້າໜົມລວມ 54 ຖົງ, ໝີ່ໄວໆ ໜຶ່ງແກັດ, ເຂົ້າໜົມອົບ ເຂົ້າໜົມອົມ 37 ຖົງ, ເຂົ້າໜົມທິວລີ 38 ຖົງ, ນ້ຳໝາກພ້າວສອງແພັກ, ເຂົ້າຊີຣີແລັກສອງກ່ອງ, ຖົ່ວເຫຼືອງ 11 ຖົງ, ຖົ່ວດຳສີ່ຖົງ, ນ້ຳອັດລົມໜຶ່ງແພັກ, ນ້ຳຕານຊາຍ ແລະ ເມັດຜົງ 11 ຊອງ, ຊອດໝາກເລັ່ນຫ້າຖົງ, ຊອດໝາກເຜັດຫ້າຖົງ, ແປ້ງເຄັກຫ້າຖົງ, ນົມ 15 ແພັກ, ຄຣີມຍ້ອມຜົມ 98 ກັບ ແລ້ວກໍເບຍຫວຽດ ເບຍສະຕິນ ຈຳນວນ 20 ແກັດ, ລວມເປັນມູນຄ່າທັງໝົດທີ່ວ່ານຳມາທຳລາຍໃນຄັ້ງນີ້ ຖືວ່າເປັນ 3 ລ້ານກວ່າກີບນັ້ນເອງ. ແລະ ໃນຕອນທ້າຍຂອງພິທີ, ທ່ານ ຄຳມອນ ພົມພິພັກ ຮອງປະທານຄະນະກຳມະການປົກຄອງເມືອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງບັນດາທ່ານຫົວໜ້າຫ້ອງການ ແລະ ພະນັກງານວິຊາການພາຍໃນຫ້ອງການດັ່ງກ່າວ ທີ່ວ່າໄດ້ມີຄວາມເອົາໃຈໃສ່ເຮັດວຽກງານຂອງຕົນໄດ້ເປັນຢ່າງດີ. ນອກຈາກນັ້ນໄດ້ມີການຮຽກຮ້ອງໃຫ້ບັນດາພະນັກງານຫ້ອງການອຸດສາຫະກຳ ແລະ ການຄ້າເມືອງ ຈົ່ງໄດ້ມີຄວາມເອົາໃຈໃສ່ຕິດຕາມກວດກາກັບປະເພດສິນຄ້າທີ່ບໍ່ໄດ້ຮັບອະນຸຍາດນຳເຂົ້າມາຄ້າຂາຍພາຍໃນເມືອງ ເປັນຕົ້ນແມ່ນເຄື່ອງອຸປະໂພກ ແລະ ບໍລິໂພກ. ຫຼັງຈາກນັ້ນກໍໄດ້ມີການທຳລາຍສິນຄ້າດັ່ງກ່າວນັ້ນເອງ ທ່ານຜູ້ຊົມເນາະ. ຖືວ່າຫ້ອງການອຸດສາຫະກຳ ແລະ ການຄ້າເມືອງໜອງບົກ ກໍໄດ້ຈັດພິທີທຳລາຍສິນຄ້າເສຍຄຸນໝົດອາຍຸໃນນັ້ນເອງ. ທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງ ສປປ ລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນມູນເຊື້ອກຳລັງປ້ອງກັນຄວາມສະຫງົບປະຊາຊົນ ສສ ຫວຽດນາມ ຄົບຮອບ 80 ປີ ນັບຕັ້ງແຕ່ວັນທີ 19 ສິງຫາ ປີ 1945 ຫາວັນທີ 19 ສິງຫາ ປີ 2025 ທີ່ນະຄອນຫຼວງຮ່າໂນ້ຍ ສສ ຫວຽດນາມ ໃນວັນທີ 17 ສິງຫາ 2025 ໂດຍມີທ່ານ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ມີພົນເອກ ເລືອງ ຕາມກວງ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສສ ຫວຽດນາມ, ມີຫົວໜ້າຄະນະຜູ້ແທນບັນດາປະເທດ, ອະດີດການນຳກະຊວງປ້ອງກັນຄວາມສະຫງົບຫວຽດນາມ ແລະ ນາຍຕຳຫຼວດຫວຽດນາມເຂົ້າຮ່ວມ. ທ່ານ ໂຕເລີມ ໄດ້ກ່າວປາໄສຕໍ່ພິທີຄັ້ງນີ້ວ່າ ເມື່ອຫວນມູນເຊື້ອຄວາມດີງາມ ແລະ ຄວາມເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນຫວຽດນາມຕະຫຼອດໄລຍະ 80 ປີທີ່ຜ່ານມາ, ພາຍໃຕ້ການນຳພາຊີ້ນຳອັນສະຫຼາດສ່ອງໃສຂອງພັກ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ກຳລັງປ້ອງກັນຄວາມສະຫງົບປະຊາຊົນຫວຽດນາມທີ່ໄດ້ເດັດດ່ຽວຕໍ່ສູ້ເອົາຊະນະສັດຕູທຸກຮູບແບບ, ບໍ່ເຄີຍຫວັ່ນໄຫວຕໍ່ອຸປະສັກຄວາມຫຍຸ້ງຍາກໃດໆ, ຍອມເສຍສະຫຼະຜົນປະໂຫຍດ ແລະ ຄວາມສຸກສ່ວນຕົວ, ອຸທິດເຫື່ອແຮງສະຕິປັນຍາເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ການເສຍສະຫຼະອຸທິດຕົນຂອງບັນດາສະຫາຍໄດ້ປະກອບສ່ວນສຳຄັນເຂົ້າໃນພາລະກິດພັດທະນາປະເທດຫວຽດນາມ, ເວົ້າລວມເວົ້າສະເພາະກໍແມ່ນວິລະກຳປະຫວັດສາດອັນລ້ຳເລີດຂອງກຳລັງປ້ອງກັນຄວາມສະຫງົບປະຊາຊົນຫວຽດນາມນັ້ນເອງ. ເນື່ອງໃນໂອກາດສະເຫຼີມສະຫຼອງວັນຄົບຮອບ 80 ປີ ວັນມູນເຊື້ອກຳລັງປ້ອງກັນຄວາມສະຫງົບປະຊາຊົນ ສສ ຫວຽດນາມ, ຖືເປັນໂອກາດສຳຄັນໃນການລະນຶກປະຫວັດສາດອັນສະຫງ່າງາມຂອງຊາດ, ຈິດວິນຍານແຫ່ງວີລະກຳອັນກ້າຫານ ແລະ ຄຸນຄ່າທາງດ້ານອຸດົມການຂອງກຳລັງປ້ອງກັນຄວາມສະຫງົບປະຊາຊົນຫວຽດນາມ. ບໍ່ວ່າຈະຢູ່ໃນສະຖານະການ ຫຼື ຄວາມຫຍຸ້ງຍາກໃດກໍຕາມ, ກໍຍັງຄົງຍຶດໝັ້ນໃນຄວາມຈົງຮັກພັກດີຕໍ່ປະເທດຊາດ, ປະຊາຊົນ, ພັກ ແລະ ລັດ, ປະຕິບັດພາລະກິດທີ່ວ່າໄດ້ຮັບມອບໝາຍຈາກພັກ, ລັດ ແລະ ປະຊາຊົນຢ່າງໂດດເດັ່ນ, ເປັນກອງກຳລັງປະກອບອາວຸດຫຼັກທີ່ພັກໃຫ້ຄວາມໄວ້ວາງໃຈຢ່າງແທ້ຈິງ. ພ້ອມກັນນີ້ຍັງເປັນໂອກາດໃນການປູກຈິດສຳນຶກແຫ່ງຄວາມພາກພູມໃຈ ແລະ ກຽດສັກສີຂອງຊາດ, ສົ່ງເສີມລັດທິແຫ່ງຄວາມວີລະກຳປະຕິວັດ, ຫຼໍ່ຫຼອມຄວາມຮັກຊາດ, ຄວາມຮັກສັງຄົມນິຍົມ, ຈິດໃຈແຫ່ງການເພິ່ງຕົນເອງ, ຄວາມມຸ່ງໝັ້ນໃນການຜ່ານຜ່າອຸປະສັກ ແລະ ສິ່ງທີ່ທ້າທາຍທັງໝົດ. ແລະ ສອງກອງກຳລັງປ້ອງກັນຄວາມສະຫງົບປະຊາຊົນ ສສ ຫວຽດນາມ ໃຫ້ມີຄວາມບໍລິສຸດ, ເຂັ້ມແຂງ, ມີລະບຽບວິໄນ, ມີຄວາມເກັ່ງກ້າ ແລະ ທັນສະໄໝຢ່າງແທ້ຈິງ, ຕອບສະໜອງພາລະກິດໃນການປ້ອງກັນປົກປ້ອງສາທາລະນະລັດສັງຄົມນິຍົມຫວຽດນາມໄດ້ຢ່າງໝັ້ນຄົງ ແລະ ກ້າວສູ່ຄວາມສຳເລັດໃນການສ້າງປະເທດຫວຽດນາມທີ່ປະຊາຊົນຮັ່ງມີ, ປະເທດເຂັ້ມແຂງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ຈາກນັ້ນໃນພິທີ ທ່ານ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານພັກຄອມມູນິດຫວຽດນາມ ໄດ້ປະດັບຫຼຽນຄຳແຫ່ງຊາດໃຫ້ກຳລັງປ້ອງກັນຄວາມສະຫງົບປະຊາຊົນຫວຽດນາມ, ເຊິ່ງຫຼຽນດັ່ງກ່າວ ກຳລັງປ້ອງກັນຄວາມສະຫງົບປະຊາຊົນຫວຽດນາມໄດ້ ສັນ. ພິທີມອບຮັບໂຄງການກໍ່ສ້າງຈຸດຊົມວິວນ້ຳສອງສີ ປາກນ້ຳຊັນ ສອງສາຍສອງສີ ນະທີ່ແຫ່ງຕຳນານ ລະຫວ່າງບໍລິສັດລັດພັດທະນາຊົນນະບົດ ແລະ ເມືອງປາກຊັນ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ປາກນ້ຳຊັນ ເມືອງປາກຊັນ ແຂວງບໍລິຄຳໄຊ ເປັນກຽດເຂົ້າຮ່ວມໂດຍທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ, ທ່ານພັນເອກ ສຸກນິລັນ ຄຳພິລາວົງ ອຳນວຍການບໍລິສັດລັດພັດທະນາຊົນນະບົດ ກະຊວງປ້ອງກັນປະເທດ ແລະ ທ່ານ ແສງອະລຸນ ແສງອາພອນ ເລຂາພັກເມືອງປາກຊັນ, ມີບັນດາຫົວໜ້າພະແນກ, ຮອງພະແນກ ພ້ອມດ້ວຍພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານພັນເອກ ສຸກນິລັນ ຄຳພິລາວົງ ຕາງໜ້າເຈົ້າຂອງໂຄງການ ໄດ້ລາຍງານການຈັດຕັ້ງປະຕິບັດວຽກງານການກໍ່ສ້າງຈຸດຊົມວິວນ້ຳສອງສີ ປາກນ້ຳຊັນ ສອງສາຍສອງສີ ນະທີ່ແຫ່ງຕຳນານ ຕັ້ງຢູ່ບ້ານປາກຊັນ, ປາກນ້ຳຊັນ, ເມືອງປາກຊັນ ແມ່ນໄດ້ລົງມືກໍ່ສ້າງມາຕັ້ງແຕ່ວັນທີ 20 ກໍລະກົດ 2025 ນີ້ ແລະ ໄດ້ສຳເລັດໃນວັນທີ 8 ສິງຫາ 2025 ໃຊ້ເວລາກໍ່ສ້າງທັງໝົດ 20 ວັນ ໄດ້ສຳເລັດການກໍ່ສ້າງ ໂດຍແມ່ນບໍລິສັດລັດພັດທະນາຊົນນະບົດເປັນຜູ້ຮັບຜິດຊອບໃນການກໍ່ສ້າງທັງໝົດ 100% ໃນມູນຄ່າທັງໝົດ 251,520,000 ກີບ. ດັ່ງນັ້ນຈຶ່ງໄດ້ຈັດພິທີມອບຮັບຈຸດຊົມວິວດັ່ງກ່າວ ແລະ ມີການຕັດແຖບຜ້າ ເພື່ອເປັນການຢັ້ງຢືນການມອບຮັບຢ່າງເປັນທາງການ. ໃຫ້ກຽດຕັດແຖບຜ້າໂດຍທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ, ທ່ານພັນເອກ ສຸກນິລັນ ຄຳພິລາວົງ ອຳນວຍການບໍລິສັດລັດພັດທະນາຊົນນະບົດ ແລະ ທ່ານ ແສງອະລຸນ ແສງອາພອນ ເລຂາພັກເມືອງປາກຊັນ ພ້ອມດ້ວຍພະແນກການກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານໃນຄັ້ງນີ້. ເຈົ້າ ແລະ ນີ້ກໍເປັນການມອບຮັບໂຄງການກໍ່ສ້າງຈຸດຊົມວິວນ້ຳສອງສີ ປາກນ້ຳຊັນເອງ. ແລະ ທັງໝົດນີ້ ຂ້າພະເຈົ້າຂໍຂອບໃຈ. ຂ່າວຈາກໂທລະພາບແຂວງບໍລິຄຳໄຊ. ເຈົ້າ ທ່ານຜູ້ຊົມ ອອກຈາກແຂວງບໍລິຄຳໄຊກັນແລ້ວ ມາຕິດຕາມກັນຕໍ່ຢູ່ທີ່ໄລຍະ 5 ປີຂອງເມືອງວຽງພູຄາ ແຂວງຫຼວງນ້ຳທາ ທີ່ວ່າໄດ້ສຸມໃສ່ຊຸກຍູ້ການຈັດຕັ້ງປະຕິບັດພື້ນຖານໂຄງລ່າງ ເຮັດໃຫ້ເສດຖະກິດສັງຄົມນີ້ມີການຂະຫຍາຍຕົວຂຶ້ນ. ທ່ານ ພູມອນ ຄຸນສີລິເຮືອງ ຮອງເລຂາພັກເມືອງ ຮັກສາການເຈົ້າເມືອງ ເມືອງວຽງພູຄາ ແຂວງຫຼວງນ້ຳທາ ໄດ້ໃຫ້ສຳພາດໃນວັນທີ 15 ສິງຫາ 2025 ຕະຫຼອດໄລຍະ 5 ປີທີ່ຜ່ານມາ, ເມືອງວຽງພູຄາ ແຂວງຫຼວງນ້ຳທາ ໄດ້ສຸມໃສ່ຊຸກຍູ້ການຈັດຕັ້ງປະຕິບັດພື້ນຖານໂຄງລ່າງພາຍໃນເມືອງ ເຮັດໃຫ້ເສດຖະກິດຂະຫຍາຍຕົວ. ຕໍ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງ, ແຕ່ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດທິດແທດຂອງຄະນະພັກຂັ້ນເທິງ, ອົງການຄະນະພັກ, ອົງການປົກຄອງແຕ່ລະຂັ້ນ ໄດ້ຫັນບັນດາມະຕິຄຳສັ່ງມາເປັນແຜນການ, ແຜນງານ, ໂຄງການອັນລະອຽດ, ພ້ອມທັງນຳພາຊີ້ນຳຈັດຕັ້ງປະຕິບັດຖືກຕ້ອງສອດຄ່ອງກັບສະພາບຕົວຈິງ, ເຮັດໃຫ້ເມືອງວຽງພູຄາມີຄວາມໜັກແໜ້ນທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ. ເມືອງວຽງພູຄາຕັ້ງຢູ່ທີ່ທິດໃຕ້ຂອງແຂວງຫຼວງນ້ຳທາ, ຫ່າງຈາກເທດສະບານແຂວງ 60 ກິໂລແມັດ, ມີເນື້ອທີ່ທັງໝົດຢູ່ທີ່ 1,866 ກິໂລຕາແມັດ, ປະກອບມີເຈັດກຸ່ມບ້ານ, ມີ 46 ບ້ານ, ມີ 5,009 ຄອບຄົວ, ແລ້ວກໍມີຄົວເຮືອນ, ມີປະຊາກອນທັງໝົດຢູ່ທີ່ 27 ຂໍອະໄພທ່ານຜູ້ຊົມ 27,656 ຄົນ, ຍິງ 13,688 ຄົນ, ສະເລ່ຍຄວາມໜາແໜ້ນຂອງພົນລະເມືອງ 14 ຄົນຕໍ່ກິໂລຕາແມັດ, ມີແປດຊົນເຜົ່າ, ມີບ້ານພັດທະນາ 31 ບ້ານ, ເທົ່າກັບ 60.86 ສ່ວນຮ້ອຍ, ມີຄອບຄົວພັດທະນາ 4,075 ຄອບຄົວ, ເທົ່າກັບ 89.3 ສ່ວນຮ້ອຍ, ມີບ້ານພົ້ນທຸກ 38 ບ້ານ, ເທົ່າກັບ 82.60 ສ່ວນຮ້ອຍ, ຄອບຄົວພົ້ນທຸກຢູ່ທີ່ 4,185 ຄອບຄົວ, ເທົ່າກັບ 91.43 ສ່ວນຮ້ອຍ, ມີເສັ້ນທາງເຊື່ອມຈອດລະຫວ່າງເມືອງລອງຫາເມືອງນາແລ, ເປັນເມືອງທີ່ວ່າທາງຜ່ານທາງຫຼວງແຫ່ງຊາດຜ່ານ. ເຊື່ອມຕໍ່ການຈັດຕັ້ງປະຕິບັດ 5 ປີຜ່ານມາ, ເສດຖະກິດຂອງເມືອງກໍຖືວ່າຂະຫຍາຍຕົວສະເລ່ຍຢູ່ທີ່ໃນລະດັບ 5.11 ສ່ວນຮ້ອຍ. ຄາດໝາຍແຜນເກົ້າໃຫ້ໄດ້ 7 ສ່ວນຮ້ອຍ, ທຽບໃສ່ແຜນການປະຕິບັດໄດ້ຢູ່ທີ່ 73 ສ່ວນຮ້ອຍ, ລວມຍອດລາຍຮັບພາຍໃນເມືອງບັນລຸໄດ້ 3 ຕື້ກວ່າກີບ, ທຽບໃສ່ແຜນປະຕິບັດໄດ້ 189 ສ່ວນຮ້ອຍ. ໃນນີ້ການຜະລິດກະສິກຳບັນລຸ 1,800 ຕື້ກວ່າກີບ, ທຽບໃສ່ແຜນປະຕິບັດໄດ້ຢູ່ທີ່ 146 ສ່ວນຮ້ອຍ, ກວມເອົາ 59.83 ສ່ວນຮ້ອຍ. ອຸດສາຫະກຳບັນລຸ 500 ຕື້ກວ່າກີບ, ລື່ນແຜນການ 28 ເທົ່າຕົວ, ກວມເອົາ 18.3 ສ່ວນຮ້ອຍ. ການບໍລິການ 654 ຕື້ກວ່າກີບ, ທຽບໃສ່ແຜນປະຕິບັດໄດ້ຢູ່ທີ່ 187 ສ່ວນຮ້ອຍ, ກວມເອົາ 21.56 ສ່ວນຮ້ອຍ. ພາສີອາກອນຜະລິດຕະພັນ 17 ຕື້ກວ່າກີບ, ກວມເອົາ 0.4 ສ່ວນຮ້ອຍຂອງລວມຍອດລາຍຮັບ. ທ່ານ ພູມອນ ຄຸນສິລິເຮືອງ ຮອງເລຂາພັກເມືອງ ຮັກສາການເຈົ້າເມືອງເມືອງວຽງພູຄາ ກໍຍັງໃຫ້ຮູ້ຕື່ມອີກວ່າ ທິດທາງແຜນການພັດທະນາເສດຖະກິດສັງຄົມ 5 ປີ ນັບຕັ້ງແຕ່ປີ 2025 ຈົນເຖິງປີ 2029 ສ້າງເມືອງວຽງພູຄາເປັນເມືອງບໍລິການທາງດ້ານທາງຜ່ານສູ່ຖານການຜະລິດຕາມທິດທາງທັນສະໄໝ, ເພີ່ມທະວີການສຶກສາອົບຮົມການເມືອງ, ນຳພາແນວຄິດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງປວງຊົນຮອບດ້ານຂອງພັກ, ຍົກສູງຄວາມສາມັກຄີໃຫ້ເປັນປຶກແຜ່ນແໜ້ນໜາ, ແກ້ໄຂປາກົດການຫຍໍ້ທໍ້ຕ່າງໆໃຫ້ຫຼຸດລົງ, ຮັບປະກັນໃຫ້ເມືອງວຽງພູຄາມີຄວາມສະຫງົບທາງດ້ານການເມືອງ, ມີຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ, ສູ້ຊົນເຮັດໃຫ້ເສດຖະກິດຂອງເມືອງຂະຫຍາຍຕົວຢູ່ໃນລະດັບສະເລ່ຍຢູ່ທີ່ 7.17 ສ່ວນຮ້ອຍຕໍ່ປີ, ລວມຍອດລາຍຮັບເມືອງໄດ້ບັນລຸຢູ່ທີ່ 7 ຕື້ກວ່າກີບນັ້ນເອງທ່ານຜູ້ຊົມ. ຖືວ່າຫຼາຍໆວຽກງານກໍເລີຍຢູ່ທີ່ໂຮງແຮມຫຼວງພະບາງວິວນັ້ນເອງ. ໂປຣໂມຊັນສຸດພິເສດຕ້ອນຮັບບຸນຊ່ວງເຮືອເດືອນເກົ້າ ຫໍ່ເຂົ້າປະດັບດິນທີ່ນະຄອນຫຼວງພະບາງ. ສຸດພິເສດສຳລັບຜູ້ທີ່ເດີນທາງໄປຫຼວງພະບາງໃນຊ່ວງວັນທີ 14 ຫາວັນທີ 23 ສິງຫາ 2025 ນີ້. ໂຮງແຮມຫຼວງພະບາງວິວຂໍມອບໂປຣໂມຊັນພັກສຸດຄຸ້ມທີ່ທ່ານບໍ່ຄວນພາດກັນເລີຍ ແລະ ຈະໄດ້ຮັບສິດທິພິເສດທີ່ທ່ານສາມາດເລືອກໄດ້ຕາມໃຈເຊັ່ນ ພັກສາມຄືນຈ່າຍພຽງສອງຄືນເທົ່ານັ້ນ, ພັກສອງຄືນຫຼຸດ 20 ສ່ວນຮ້ອຍ, ພັກໜຶ່ງຄືນຫຼຸດ 10 ສ່ວນຮ້ອຍ. ບໍ່ວ່າທ່ານຈະເລືອກພັກໜຶ່ງມື້, ສອງມື້, ສາມມື້ ກໍມີການຫຼຸດສ່ວນຮ້ອຍໃຫ້ເຊັ່ນກັນ ເຊັ່ນດຽວກັນນັ້ນເອງ. ແລະ ສິ່ງທີ່ວ່າອຳນວຍຄວາມສະດວກແບບຄົບວົງຈອນ ທີ່ວ່າລວມໃນລາຄາທີ່ທ່ານຈ່າຍໄປນັ້ນເນາະ ກໍຈະມີເປັນອາຫານເຊົ້າສຳລັບສອງທ່ານ ແລະ ບໍລິການຮັບສົ່ງສະໜາມບິນ ຫຼື ສະຖານີລົດໄຟນີ້ຟຣີສຳລັບພັກສອງຄືນຂຶ້ນໄປ ແລະ ບໍລິການລົດຮັບສົ່ງໃນຕົວເມືອງທຸກໆຊົ່ວໂມງ ແລ້ວກໍຈະມີເຄື່ອງດື່ມທີ່ອົບອຸ່ນໄວ້ຄອຍບໍລິການທ່ານທີ່ທ່ານມາຮອດມາເຖິງກັນແລ້ວເນາະ. ກໍຈະມີການໃຫ້ທ່ານນັ້ນໃຫ້ເຂົ້າໃຊ້ສະລອຍນ້ຳຟຣີ ວິວອ້ອມຮອບຕົວເມືອງນີ້ຖືວ່າ 360 ອົງສາກັນເລີຍ ແລະ ລາຄາຫ້ອງພັກເລີ່ມຕົ້ນພຽງແຕ່ 1,760,000 ກີບຕໍ່ຄືນເທົ່ານັ້ນ ຫຼືວ່າ 80 ໂດລານັ້ນເອງ. ທ່ານໃດທີ່ວ່າຢາກຈະໄປແຂວງຫຼວງພະບາງ ແລະ ຢາກໄດ້ໂປຣໂມຊັນດີໆແບບນີ້ ຢ່າລໍຊ້າ ຮີບຈັບຈອງກັນເລີຍ ທີ່ໝາຍເລກໂທລະສັບ 557188 8887 ຢ້ຳອີກເທື່ອໜຶ່ງກໍຄື 557188887 ນັ້ນເອງ ຫຼືຕິດຕໍ່ພົວພັນກັນໄປໄດ້ທີ່ອີເມວ booking@lpvview.com ຫຼືເຂົ້າໄປທີ່ໂຮງແຮມຂອງເພິ່ນໄດ້ເລີຍ ຕັ້ງຢູ່ທີ່ບ້ານນາສຳພັນ ນະຄອນຫຼວງພະບາງ. ໃນວັນທີ 18 ສິງຫາ 2025 ທ່ານນາງ ບຸນມີ ຈຸລະສັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ທ່ານປະລິນຍາເອກ ສິດທິພອນ ບຸດຕິວົງ ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໂຂງ ແລະ ທ່ານພັນໂທ ຄຳຜອຍ ທະນະສິດ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໂຂງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວພົບປະຢ້ຽມຢາມພໍ່ແມ່ປະຊາຊົນບ້ານບຶງງາມ ແລະ ບ້ານຂະເໝົາ ໂພນຈຳປາ ເພື່ອໂຄສະນາເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ແລະ ຂອງສະພາປະຊາຊົນແຂວງຊຸດທີ 2 ແລະ ໄດ້ຮັບຟັງຄຳສະເໜີຄວາມຂັດຂ້ອງໜອງໃຈຂອງອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ, ເຊິ່ງມີຜູ້ເຂົ້າຮ່ວມທັງໝົດຢູ່ທີ່ 200 ຄົນ, ຍິງ 100 ກວ່າຄົນ ແລະ ກອງປະຊຸມໃນຄັ້ງນີ້ກໍຖືວ່າເປັນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກໍໄດ້ໄຂຂຶ້ນໃນລະຫວ່າງວັນທີ 9 ຫາວັນທີ 26 ມິຖຸນາ 2025 ໂດຍການເປັນປະທານຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ເຊິ່ງໃນກອງປະຊຸມກໍໄດ້ພິຈາລະນາຮັບຮອງເອົາຫຼາຍບັນຫາ ເປັນຕົ້ນແມ່ນ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ທີ່ຜ່ານມາ ແລະ ກໍແຜນ 6 ເດືອນທ້າຍປີ 2025, ການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ, ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່, ສະຫຼຸບຕີລາຄາຜົນພິຈາລະນາຮັບຮອງເອົາບົດລາຍງານຂອງສະພາແຫ່ງຊາດ ໃນການເຄື່ອນໄຫວວຽກງານແຕ່ລະກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານສ້າງປັບປຸງກົດໝາຍ, ຜົນສຳເລັດຂອງກອງປະຊຸມສະໄໝສາມັນ ຂໍອະໄພທ່ານຜູ້ຊົມ, ຜົນສຳເລັດຂອງກອງປະຊຸມສະໄໝວິສາມັນເທື່ອທີ 2 ແລະ ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາປະຊາຊົນແຂວງຈຳປາສັກຊຸດທີ 2 ໄດ້ພິຈາລະນາຮັບຮອງເອົາຫຼາຍບັນຫາ ເປັນຕົ້ນແມ່ນ ໄດ້ພິຈາລະນາຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງອົງການປົກຄອງແຂວງ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025 ນັ້ນເອງ. ການຈັດຕັ້ງປະຕິບັດແຜນງົບປະມານ 6 ເດືອນຕົ້ນປີ 2025 ຮັບຮອງເອົາການສະເໜີປ່ຽນຊື່ອົງການປົກຄອງເມືອງ, ນະຄອນ, ເຈົ້າເມືອງ, ເຈົ້ານະຄອນ ແລະ ສະເໜີແຕ່ງຕັ້ງປະທານ ແລະ ຮອງປະທານຄະນະກຳມະການປົກຄອງເກົ້າເມືອງ ໜຶ່ງນະຄອນ ແລະ ວຽກງານອື່ນໆກັນນຳຕື່ມນັ້ນເອງ. ແລະ ຕໍ່ຈາກນັ້ນໃນວັນທີ 19 ສິງຫາ 2025 ນີ້ ສສຊ ແລະ ສສຂ ກໍໄດ້ເຄື່ອນໄຫວພົບປະຢ້ຽມຢາມພໍ່ແມ່ປະຊາຊົນບ້ານຫົວສະດຳ, ບ້ານເຊັດນ້ຳອ້ອມ ແລະ ບ້ານນາສົງເປືອຍ ເພື່ອໂຄສະນາເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ແລະ ຂອງສະພາປະຊາຊົນແຂວງຊຸດທີ 2 ນຳຕື່ມອີກດ້ວຍນັ້ນເອງທ່ານຜູ້ຊົມ. ຖືວ່າເປັນທາງດ້ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະມາຊິກປະຊາຊົນຂອງແຂວງ ກໍໄດ້ມີການລົງເຄື່ອນໄຫວພົບປະຢ້ຽມຢາມຜູ້ທີ່ມີສິດເລືອກຕັ້ງບ້ານບຶງງາມ ແລະ ບ້ານຂະເໝົາ ໂພນຈຳປານັ້ນເອງທ່ານຜູ້ຊົມ. ມາເລເຊຍ ແລະ ປະເທດຕີມໍເລສເຕ ໄດ້ເຂົ້າຮ່ວມກິດຈະກຳທ່ຽວຊົມປະເທດຢູ່ແຂວງ ຂໍອະໄພທ່ານຜູ້ຊົມ, ໄດ້ເຂົ້າຮ່ວມກິດຈະກຳທ່ຽວຊົມປະເທດຈີນຢູ່ແຂວງໄຫຫຼຳ ແຕ່ວັນທີ 18 ຫາວັນທີ 24 ສິງຫາ 2025 ເຊິ່ງຈັດໂດຍຄະນະໂຄສະນາອົບຮົມແຂວງໄຫຫຼຳ ສປ ຈີນ ຮ່ວມກັບສູນລາຍງານການພາສາພາກພື້ນອາຊີ-ອາຟຣິກາ ວິທະຍຸໂທລະພາບສູນກາງຈີນ CMG. ໃນວັນທີ 18 ສິງຫາ 2025 ຢູ່ແຂວງໄຫຫຼຳ ສປ ຈີນ ໄດ້ເປີດສຳມະນາໃນຫົວຂໍ້ ທ່ຽວຊົມປະເທດຈີນຢູ່ແຂວງໄຫຫຼຳ ທີ່ມີຊີວິດຊີວາ, ໂດຍມີທ່ານ ວາງ ປິນ ຫົວໜ້າຄະນະໂຄສະນາອົບຮົມແຂວງໄຫຫຼຳ, ທ່ານນາງ ຕາງ ໂຮຍ ຮອງຫົວໜ້າສູນລາຍການພາສາພາກພື້ນອາຊີ-ອາຟຣິກາ ວິທະຍຸໂທລະພາບສູນກາງຈີນ CMG ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ບາງ ປິນ ໄດ້ໃຫ້ຮູ້ວ່າ ແຂວງໄຫຫຼຳໄດ້ລົງເລິກການດຳເນີນປະຕິຮູບ, ເປີດປະຕູຢ່າງຮອບດ້ານ ແລະ ສ້າງທ່າກຳປັ້ນການເສລີ, ແມ່ນຕັດແຍກອອກຈາກການສະໜັບສະໜູນຂອງປະເທດສະມາຊິກອາຊຽນບໍ່ໄດ້, ເປັນຕົ້ນການໂຄສະນາເຜີຍແຜ່ຂໍ້ມູນຂ່າວສານຈາກສື່ມວນຊົນ. ເຊິ່ງກິດຈະກຳຄັ້ງນີ້, ວິທະຍຸໂທລະພາບສູນກາງຈີນ ໄດ້ເຊີນນັກຂ່າວຈາກປະເທດສະມາຊິກອາຊຽນ ເພື່ອຢ້ຽມຊົມສະຖານທີ່ທ່ອງທ່ຽວ, ເຂດອຸດສາຫະກຳ ເຊັ່ນ ເຂດອຸດສາຫະກຳສຳຄັນ, ທ່າກຳປັ້ນການຄ້າເສລີ, ສຳຜັດກັບພະລັງງານແຮງຂັບເຄື່ອນໃໝ່ ແລະ ພະລັງງານຊີວິດໃໝ່ຂອງທ່າກຳປັ້ນການເສລີ. ພ້ອມນີ້, ຜູ້ເຂົ້າຮ່ວມຈະໄດ້ລົງເລິກຊອກຮູ້ເລື່ອງລາວອັນມີຊີວິດຊີວາໃນດ້ານນະໂຍບາຍ, ບຸລິມະສິດ, ລະບຽບການທີ່ມີຫົວຄິດປະດິດສ້າງ, ການຍົກລະດັບຂອງອຸດສາຫະກຳ, ທ່າກຳປັ້ນການຄ້າເສລີ, ດ້ານການເປີດປະຕູສູ່ພາຍນອກຂອງແຂວງໄຫຫຼຳ ແລະ ນະໂຍບາຍຂອງທ່າກຳປັ້ນການຄ້າເສລີ ເພື່ອເພີ່ມທະວີຄວາມເຂົ້າໃຈຂອງປະຊາຊົນອາຊຽນທີ່ມີຕໍ່ທ່າກຳປັ້ນການຄ້າເສລີ ໃນການດຶງດູດນັກວິສາຫະກິດໃຫ້ຫຼາຍກວ່າເກົ່າເຂົ້າມາຊົມໃຊ້ ແລະ ຮ່ວມກັນສ້າງອະນາຄົດທີ່ສວຍງາມ. ໃນໂອກາດນີ້, ທ່ານນາງ ຈາງ ໂຮຍ ໄດ້ກ່າວວ່າ ການຈັດສຳມະນາໃນຄັ້ງນີ້ແມ່ນການແລກປ່ຽນຄວາມຄິດເຫັນ, ຄົ້ນຄວ້າການນຳໃຊ້ເຕັກນິກປັນຍາປະດິດ AI ເຂົ້າໃນການລາຍງານຂ່າວ ແລະ ຮ່ວມກັນປຶກສາຫາລືວ່າຈະເຮັດແນວໃດຈຶ່ງສາມາດແກ້ໄຂຄວາມເຂົ້າໃຈຜິດ ໂດຍຜ່ານການລາຍງານຂ່າວທີ່ແທ້ຈິງຮອບດ້ານ ແລະ ມີຫົວຄິດປະດິດສ້າງ. ໃນກິດຈະກຳລາຍງານຂ່າວຮ່ວມລະຫວ່າງສື່ມວນຊົນຈີນ ແລະ